ສະບາຍດີພີ່ນ້ອງ ມາພົບກັບຊ່ອງບ່າວວິກຕາມເຄີຍພີ່ນ້ອງເອີຍ. ເປັນປະເດັນດຣາມາອີກແລ້ວ ຢູ່ທາງຝັ່ງລາວເຮົາ ເນື່ອງຈາກເຮັດບັດເນາະພີ່ນ້ອງເນາະ ບັດປະຊາຊົນ ເຮັດມາໄດ້ຫຼາຍປີແລ້ວພີ່ນ້ອງ ແຕ່ເຮັດມາຕັ້ງແຕ່ດຶກດຳບັນ ບັດປະຊາຊົນຄົນລາວເຮົານະ. ແຕ່ວ່າຢູ່ໃນປະເທດລາວເຮົານີ້ກໍມີຫຼາຍຄົນບໍ່ມີບັດປະຊາຊົນ ແຕ່ວ່າມີຫຼາຍເລີຍເດ້ພີ່ນ້ອງ 50-50 ເລີຍ ຜູ້ມີກັບຜູ້ບໍ່ມີເນາະ ຄົນລະເຄິ່ງຢູ່ໃນປະເທດລາວເຮົານະ ເພາະວ່າບໍ່ໄດ້ຢືນຢັນຕົວຕົນອີ່ຫຍັງເນາະ. ທີ່ສຳຄັນນະ ເຂົາໃຊ້ເປັນບັດ ເປັນປຶ້ມສຳມະໂນຄົວເນາະ ເປັນສະໝຸດເຫຼັ້ມນ້ອຍໆ ພີ່ນ້ອງ ບໍ່ພໍເທົ່າໜ້ານະ ໃນປຶ້ມສຳມະໂນຄົວຕອນນັ້ນ ໃຊ້ຢືນຢັນຕົວຕົນຂອງບຸກຄົນເນາະ ໃນປະເທດລາວເຮົາ ມີຫົວໜ້າຄອບຄົວເນາະ ຕາມລຳດັບລົງມາ ມີລູກມີຫຼານຕາມລຳດັບລົງມາ ເຂົາກະມີການຈ້ຳກາຈາກ ປກສ ເມືອງພີ່ນ້ອງ ຫຼືວ່າຫົວໜ້າອຳເພີພີ່ນ້ອງ ມີຕາປະທັບ ມີຕາປະທັບເຂົ້າໄປໃນດັ່ງກ່າວນະພີ່ນ້ອງ ໃນທັບເຂົ້າກັບຮູບ ກັບເຂົ້າກັບສະໝຸດເນາະ ມີຮູບແປະ ແລ້ວກໍຈ້ຳຕາທັບເນາະ. ຫຼັງຈາກນັ້ນມາຫຼາຍປີຜ່ານມາ ມັນກະໃຊ້ກະສະດວກຢູ່ພີ່ນ້ອງ ໃນເມື່ອກ່ອນເນາະ ຕອນນີ້ມັນກະເຂົ້າສູ່ເຕັກໂນໂລຢີທີ່ທັນສະໄໝເນາະ ຈາກປະເທດເພື່ອນບ້ານ ຫຼືວ່າຫຼາຍຄົນໃນໂລກເຂົາເຮັດນະ ຫຼາຍປະເທດເຂົາເຮັດ. ແຕ່ວ່າລາວເຮົານີ້ກໍບັດ ຄົນທີ່ເຮັດບັດເມື່ອກ່ອນຈະເປັນສີຂາວເນາະ ບັດປະຊາຊົນຂອງລາວເຮົານະ ເປັນສີຂາວ ແລ້ວມີກາແຜນທີ່ຂອງປະເທດລາວເຮົາຢູ່ໃນຫັ້ນ ແລ້ວມີຊື່ນາມສະກຸນ ມີບ້ານເກີດ ມີແຂວງໃສ່ຫັ້ນເນາະ ເກີດເດືອນປີໃດເນາະ ມີເລກລະຫັດບັດປະຊາຊົນຄັກແນ່ພີ່ນ້ອງ ແຕ່ວ່າບໍ່ມີພາສາອັງກິດເນາະ. ບາດນີ້ໃນຊ່ວງຫຼາຍເດືອນທີ່ຜ່ານມາ ຫຼືວ່າເດືອນໜຶ່ງສອງເດືອນທີ່ຜ່ານມານະ ປີ 2026 ນີ້ແຫຼະພີ່ນ້ອງ ຫຼືວ່າປະມານນັ້ນແຫຼະ ປະມານເດືອນ 4 ເດືອນ 5 ປີ 2026 ນີ້ແຫຼະ ເຂົາໄດ້ອອກແຈ້ງການມາໃໝ່ພີ່ນ້ອງ ເຮັດບັດປະຊາຊົນແບບບັດຂຽວເນາະ ແຕ່ວ່າເຂົາຊິບໍ່ໃຊ້ແບບວ່າລະຫັດແບບປະຊາຊົນຕົວເກົ່າຫັ້ນນະ ຕົວສີຂາວ ເຂົາຢຸດໃຊ້ບາດນີ້ ບາດນີ້ອອກມາແບບໃໝ່ ອອກມາແບບໃໝ່ເປັນສີຂຽວເນາະ ເປັນສີຂຽວ ອອກແບບໃໝ່ມາ ເພື່ອໃຫ້ມີຄວາມທັນສະໄໝເນາະ ການຄ່າໃຊ້ຈ່າຍການເຮັດບັດປະຊາຊົນມັນກໍຖືກ ລາຄາເທົ່າໃດ ບໍ່ເຖິງແສນກີບເນາະ ປະມານ 100-200 ກວ່າກີບ 100-200 ບາດ ປະມານນັ້ນເນາະ ຖ້າຈຳບໍ່ຜິດນະພີ່ນ້ອງ. ແຕ່ວ່າເຮັດໃຫ້ປະຊາຊົນບາງຄົນເຂົາກໍໄປເຮັດ ບາງຄົນເຂົາກໍບໍ່ໄປເຮັດເນາະ ບັດໂຕນີ້ນະ ເພາະວ່າມັນຫຼາຍຄົນຢູ່ຫ່າງໄກສອກຫຼີກ ມັນເຮັດຍາກ ແລະ ລໍຖ້າເຫິງ ລໍຖ້າດົນພີ່ນ້ອງ. ການໃຊ້ໄປເຮັດບັດນະ ແຈ້ງການອອກມາວ່າເຮັດອີ່ຫຍັງເບິດ 30-40 ພັນກີບ ຫຼືວ່າບໍ່ເຖິງ 100 ກໍວ່າໄດ້ ບໍ່ເຖິງ 100 ເວລາຄົນໄປເຮັດນະ ເສຍຫຼາຍ 400-500 600-700 ເນາະ ແລ້ວກໍລໍຖ້າເປັນເດືອນສອງເດືອນກໍບໍ່ໄດ້ເນາະ ບາງຄົນເຂົາກໍບໍ່ໄປເຮັດ. ບາດນີ້ປະຊາຊົນຢູ່ແຖວເຂດນອກ ເຂົາແຮ່ງບໍ່ສົນໃຈກັບບັດປະຊາຊົນ ບັດດິຈິຕອນ ເຂົາບໍ່ສົນເລີຍ. ແຕ່ວ່າຜ່ານມາໄລຍະ 2 ເດືອນ 3 ເດືອນທີ່ຜ່ານມາ ບາດນີ້ເນາະ ປັດຈຸບັນນີ້ແຈ້ງການໃໝ່ອີກແລ້ວພີ່ນ້ອງ ແຈ້ງການໃໝ່ໃຫ້ຢຸດໃຊ້ອີກລະ ບັດປະຊາຊົນສີຂຽວ ຫຼັງຈາກເຮັດມາບໍ່ໄດ້ພໍເທົ່າໃດເດືອນ ເຂົາກໍຢຸດໃຊ້ ເຊົາໃຊ້ ເພື່ອໃຫ້ເຮັດມາແບບໃໝ່ ໃຊ້ເປັນແອັບພລິເຄຊັນ ໃຊ້ເປັນແອັບພລິເຄຊັນອອກມາແລ້ວ ບາດນີ້ຄວາມປອດໄພມັນບໍ່ມີບາດນີ້ ເຂົາວ່າຄວາມປອດໄພມັນມີເນາະ ໃນດ້ານນະໂຍບາຍຫຍັງຕ່າງໆ ມັນກໍມີ ເຮົາເຂົ້າໄປອ່ານເບິ່ງໃນແອັບພລິເຄຊັນດັ່ງກ່າວນະ ມັນກະ ຫຼາຍຄົນກະ ຄົນລາວເຮົາສ່ວນຫຼາຍເປັນຄົນງ່າຍໆ ພີ່ນ້ອງ ບໍ່ຮູ້ຈັກວ່າຂໍ້ມູນສ່ວນໂຕຊິໄຫຼຮົ່ວໄປຫາແກັງສະແກມເມີບໍ່ ຫຼືໃຫ້ແກັງສະແກມເມີເປັນຊ່ອງທາງທີ່ກະຫຼອກລວງເຮົາ ເອົາຂໍ້ມູນເຮົາໄປເຮັດແນວບໍ່ດີຕ່າງໆນານາ. ແຕ່ຄົນລາວເຮົາບໍ່ສົນເລື່ອງນີ້ເນາະ ແຕ່ວ່າປະຊາຊົນຄົນລາວເຮົາຫຼາຍຄົນບໍ່ຮູ້ເລື່ອງນີ້ເນາະ ເລື່ອງຄວາມປອດໄພຂອງບັດປະຈຳໂຕຂອງຕົວເອງ ເລື່ອງໃຊ້ຂໍ້ມູນສ່ວນໂຕເນາະ ທີ່ຈະເຜີຍແຜ່ໄປທີ່ສາທາລະນະ ເຜີຍແຜ່ໄປແອັບພລິເຄຊັນໂຊຊຽວຫຍັງຕ່າງໆນານານະ ບໍ່ຮູ້ຈັກເລີຍວ່າຄວາມປອດໄພມັນເປັນແບບໃດ ມັນຊິມີທຸລະກຳຫຍັງຕ່າງໆນານາ ມັນບໍ່ຈັກເນາະ ພີ່ນ້ອງເນາະ. ລ່າສຸດກໍມີຕຳຫຼວດຄົນໜຶ່ງ ໜ້າຈະເປັນຕຳຫຼວດທີ່ບໍ່ມີຄວາມຮູ້ແດ່ເນາະ ທີ່ເຂົາໄດ້ມີດຣາມາທາງໂຊຊຽວຫັ້ນນະພີ່ນ້ອງ ໄດ້ໄປ ມີຄົນໜຶ່ງເນາະ ມີຄົນໜຶ່ງເພິ່ນໂພສລົງໃນເຟສບຸກວ່າ ໄດ້ບັດປະຈຳໂຕມາເນາະ ບັດປະຈຳໂຕ ແອັບ ເປັນແອັບເນາະ ເປັນແອັບມາ ກອກຂໍ້ມູນຕ່າງໆນານາໄປນະ ໄປຖ່າຍລົງໂຊຊຽວ ແບບວ່າໂຊ ເວົ້າງ່າຍໆຊະ ແບບວ່າໂຊເລື່ອງຄວາມຮູ້ຄວາມສາມາດຂອງຕົວເອງທີ່ກອກຂໍ້ມູນໄປນະ. ແຕ່ວ່າໄດ້ມີຄົນໜຶ່ງທີ່ ແຕ່ວ່າເຂົາເອົາລົງເຊັນເຊີກໍບໍ່ໄດ້ເຊັນເຊີເນາະ ເຊັນເຊີລະຫັດບັດປະຈຳໂຕຂອງຕົວເອງ ເລື່ອງຄວາມປອດໄພ ບໍ່ໄດ້ເຊັນເຊີເລີຍ. ແຕ່ມັນເປັນປະເດັນດຣາມາຢູ່ໃນປັດຈຸບັນ ໃນປະເທດລາວເຮົານະ ເຊັນເຊີກໍບໍ່ເຊັນເຊີ. ສ່ວນຫຼາຍບັດປະຈຳໂຕຫ້າມເດັດຂາດ ຂໍ້ມູນສ່ວນໂຕຫ້າມເປີດເຜີຍໃນທີ່ສາທາລະນະເນາະ ຫຼືວ່າຖ້າເອົາລົງກໍຈະມີເບີ ຈະລະຫັດຕ່າງໆໄວ້ ເພື່ອຄວາມປອດໄພຂອງຂໍ້ມູນເຮົາເອງ ຂໍ້ມູນສ່ວນໂຕເຮົາເອງ. ແຕ່ວ່າຫຼາຍຄົນກໍ ຫຼາຍຄົນລາວເຮົາສ່ວນນັ້ນບໍ່ຮູ້ຈັກເລື່ອງນີ້ພີ່ນ້ອງ ບໍ່ຮູ້ຈັກເລື່ອງນີ້ ເລື່ອງຄວາມປອດໄພ ເລື່ອງຂໍ້ມູນສ່ວນໂຕທີ່ມັນໄຫຼຮົ່ວໄປ. ແຕ່ວ່າຄົນລາວສ່ວນຫຼາຍເຂົາກໍຄອມເມັນຖາມວ່າ ຄວາມປອດໄພມັນມີບໍ່ເນາະ. ບາງຄົນກໍບໍ່ໄດ້ອ່ານນະໂຍບາຍຕ່າງໆໃນແອັບພລິເຄຊັນດັ່ງກ່າວເນາະ ແຕ່ວ່າກໍກົດຕົກລົງເລີຍ ຕົກລົງເລີຍນະ ບໍ່ໄດ້ອ່ານນະໂຍບາຍດັ່ງກ່າວ. ໃນເມື່ອອ່ານໄປແລ້ວ ມັນບໍ່ສອດຄ່ອງກັບຕາມທີ່ເຂົາແຈ້ງການອອກມານະພີ່ນ້ອງ. ຫຼາຍຄົນເຂົາອ່ານມັນບໍ່ສອດຄ່ອງກັນ ມັນແບບວ່າມັນມີຄວາມສ່ຽງທີ່ຈະເກີດໃຫ້ຄວາມ ອີ່ຫຍັງເອີ້ນ ບໍ່ມີຄວາມປອດໄພຫຼາຍເນາະ. ຫຼາຍຄົນກໍບໍ່ໃຊ້ ຫຼາຍຄົນຄອມເມັນວ່າບໍ່ໃຊ້ຈະດີເລີຍ ແອັບພລິເຄຊັນດັ່ງກ່າວ ແມ້ວ່າທັນສະໄໝກໍຢ່າເນາະ. ຕົວນີ້ອາດຈະເປັນຊ່ອງທາງໃຫ້ພວກສະແກມເມີແຮັກຂໍ້ມູນຂອງເຮົາໄດ້ງ່າຍຂຶ້ນ ເພາະວ່າຄົນລາວເຮົາສ່ວນຫຼາຍບໍ່ຈັກ ແລ້ວກໍແອັບກໍບໍ່ມີຄວາມປອດໄພອີກ. ລໍຖ້າມາຕິດຕາມນຳກັນວ່າເຂົາຊິແຈ້ງການແບບໃດຕໍ່ໄປ ເຂົາຊິແກ້ໄຂບໍ່ໂຕນີ້ ເລື່ອງຄວາມປອດໄພຂອງແອັບພລິເຄຊັນດັ່ງກ່າວ. ແຕ່ວ່າຄົນລາວເຮົານັ້ນບໍ່ຮູ້ຈັກເນາະ ແມ່ນເປັນຄົນມັກງ່າຍວ່າຊັ້ນຊະ ເປັນຄົນແບບວ່າບໍ່ຄ່ອຍມີຄວາມຮູ້ປານໃດ ເລື່ອງການຫຼິ້ນໂຊຊຽວຫຍັງຕ່າງໆນານາພີ່ນ້ອງ. ສ່ວນຫຼາຍແມ່ນບໍ່ຮູ້ຈັກເນາະ ຫຼິ້ນໄປປູໆປາໆໄປນະ ເຂົາບອກວ່າຕົກລົງກໍຕົກລົງ ເຂົາບອກວ່າໄປກໍໄປ ກໍຊິປະມານນີ້ພີ່ນ້ອງ. ແຕ່ກໍມີຄົນທີ່ໂພສໄປ ໂພສໄປຄອມເມັນ ໄປແຊຂໍ້ມູນສ່ວນຕົວໃຫ້ບຸກຄົນອື່ນເນາະ ກໍເປັນເລື່ອງລາວທີ່ຫຼາຍຄົນເຂົ້າມາສະແດງຄວາມຄິດເຫັນຢ່າງຫຼວງຫຼາຍ ໃຫ້ຄວາມຮູ້ກ່ຽວກັບຂໍ້ມູນສ່ວນບຸກຄົນ ຂໍ້ມູນສ່ວນໂຕ ໃຫ້ຄວາມຮູ້ຫຼາຍ. ເວລາຈະເອົາລົງໂຊຊຽວ ຈະຕ້ອງປິດບັງໃບໜ້າ ຫຼືວ່າເລກລະຫັດບັດປະຈຳຕົວຂອງຕົວເອງແດ່ ເພື່ອໃຫ້ມັນຈະເປັນຊ່ອງໂຫວ່ໃຫ້ກັບພວກສະແກມເມີເນາະ ເອົາຂໍ້ມູນເຮົາໄປເຮັດແນວບໍ່ດີເນາະ. ໂຕນີ້ກໍສຳຄັນເດີພີ່ນ້ອງເດີ ກໍຝາກພີ່ນ້ອງເຮົາເບິ່ງນຳກັນ ເບິ່ງຊ່ອຍກັນ. ພີ່ນ້ອງມີຄວາມຄິດເຫັນແນວໃດກໍສາມາດຄອມເມັນບອກກັບວິດໄດ້ເນາະພີ່ນ້ອງ ຫຼືວ່າຄອມເມັນ ມີຄວາມຄິດເຫັນແນວໃດຄອມເມັນເຂົ້າມາພູດຄຸຍກັນໄດ້ພີ່ນ້ອງ. ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດນຳພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປ ຫຼືວ່າໃຜຢາກສະໜັບສະໜູນກໍສາມາດກົດຊຸບເປີແຕັງ ກົດສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ແຕ່ວ່າຄລິບໜ້າບ່າວວິດຊິມາເວົ້າຫຍັງກໍສາມາດຄອມເມັນບອກໄວ້ໄດ້ເນາະ ວ່າຈະເຮັດຄລິບກ່ຽວກັບຫຍັງນະ ສາມາດຄອມເມັນພູດຄຸຍກັນໄດ້ພີ່ນ້ອງ. ພໍ້ກັນຄລິບໜ້າພີ່ນ້ອງເນາະ ສະບາຍດີ.